ະບາຍດີທຸກຄົນ. ກະມີຫຼາຍຄົນທີ່ວ່າສົ່ງເຂົ້າມາເນາະ, ສົ່ງເຂົ້າມາບອກ ແລ້ວກະແນະນຳເນາະວ່າ ເປັນຫຍັງຄືບໍ່ລໍຊ່າງອັນທີ່ວ່າເພິ່ນອັນລົງມາຊ່ວຍ ທີ່ເພິ່ນມາຊ່ວຍລ້າໆນະ, ແລ້ວກະເປັນຫຍັງຄືແບບບໍ່ລໍໃຫ້ເພິ່ນແບບມາແບບຊ່ວຍໃນການທີ່ວ່າທຶນໃນການຊື້ກະເບື້ອງນັ້ນນີ້ແຫຼະ. ກະຂອບໃຈທຸກໆຄົນທີ່ເພິ່ນຫວັງດີເນາະ, ແຕ່ສຳລັບໂຕບຸກກີ້ເອງ ໃນມຸມຄວາມຄິດຂອງເຮົາເນາະ, ບໍ່ຮູ້ວ່າຄິດຖືກຄິດຜິດກໍຂໍອະໄພໄວ້ກ່ອນເດີ. ຄືຂ້ອຍຄິດວ່າມັນຍັງມີຄົນທີ່ເຂົາເຈົ້າລຳບາກກວ່າເຮົາອີກຫັ້ນນະ, ກະໃຫ້ເພິ່ນໄປຊ່ວຍພາກສ່ວນນັ້ນກ່ອນ. ຄືແບບເກີດເຫດປຶບ ເຮົາເວົ້າຕົງໆ ເຮົາກໍໄປມີຄົນທີ່ເຮົາສາມາດຢືມໄດ້. ອັນທີ່ເຮັດຕອນນີ້ນີ້ກໍບໍ່ແມ່ນວ່າເງິນຕົວເອງດອກ, ຢືມມາເນາະ. ເຮົາມີຄົນທີ່ເຮົາສາມາດຢືມໄດ້ ເຮົາກໍໄປຢືມເພິ່ນມາກ່ອນເນາະ, ແລ້ວກະເລັ່ງສ້າງຫັ້ນແຫຼະ, ເລັ່ງສ້າງໃຫ້ຮີບເຮັດ ເພາະວ່າຢ້ານຝົນຕົກ. ເຮົາບໍ່ສາມາດລໍຖ້າການຊ່ວຍເຫຼືອໄດ້. ຕອນນີ້ເພດານເຮົາອະ ຍັງບໍ່ທັນໄດ້ມີບັນຫາຫຍັງເທື່ອ, ຖືວ່າຍັງໃຊ້ໄດ້ຢູ່ເນາະ. ຖ້າເຮົາແບບຈະລໍແບບນັ້ນຫັ້ນນະ, ເຮົາຢ້ານວ່າຖ້າຝົນຕົກລົງມານະ ເຮົາຍິ່ງຈະເສຍຫາຍກວ່າເກົ່າ, ມັນຍິ່ງຈະໜັກໜາເນາະ. ຕອນນີ້ເຮົາກໍເລີຍແກ້ໄຂຕົວເອງໄປກ່ອນ. ຖາມວ່າໜັກບໍ່? ກະໜັກສາຫັດຄືກັນ, ຂ້ອຍກໍສາຫັດຄືກັນເນາະ. ຕ່າງແຕ່ວ່າໃຫ້ເພິ່ນໄປຊ່ວຍເຫຼືອຄົນທີ່ເພິ່ນລຳບາກອີ່ຫຼີນະ, ຄົນທີ່ເພິ່ນແບບບໍ່ຮູ້ວ່າຊິຫັນໜ້າໄປເພິ່ງໃຜ, ບໍ່ຮູ້ວ່າຊິຫັນໜ້າໄປຢິບຢືມໃຜເນາະ. ຕອນນີ້ເຮົາກໍພະຍາຍາມເຮັດທຸກຢ່າງເນາະ ເພື່ອໃຫ້ຜ່ານຊ່ວງເວລານີ້ໄປ, ແຕ່ວ່າເຮົາກໍສາຫັດຄືກັນເນາະ, ເຮົາກໍເຈັບໂຕຄືກັນ. ຮອດເວລາ ເຖິງເວລາເຮົາກໍຕ້ອງໄດ້ຫາເງິນສົ່ງຄືນເພິ່ນຄືກັນ. ແຕ່ວ່າຕອນນີ້ເຮົາກໍຍັງບໍ່ຢາກໄປຍາດໂອກາດນັ້ນກັບຄົນທີ່ເພິ່ນຕ້ອງການຄວາມຊ່ວຍເຫຼືອ. ກະເຮົາກໍຍັງມີພໍ່ແມ່ ແລ້ວກະເອື້ອຍອ້າຍນ້ອງທີ່ວ່າເພິ່ນກະຊ່ວຍກັນ ໂຮມກັນມາຊ່ວຍເຮົາເນາະ, ໝູ່ເພື່ອນ ແລ້ວກະອ້າຍເອື້ອຍຮັກ ທີ່ວ່າເພິ່ນຊ່ວຍເຫຼືອເຮົາ, ຄືເຮົາກະມີໃນພາກສ່ວນນັ້ນ, ແຕ່ຫຼັກໆກໍຄືໂຕເຮົາເອງນີ້ແຫຼະ ທີ່ເຮົາຕ້ອງເອົາຕົວເອງໃຫ້ມັນລອດກ່ອນ, ກໍຄືຕ້ອງຈັດການບັນຫາຂອງຕົວເອງກ່ອນ. ບໍ່ໄດ້ແບບລໍຖ້າວ່າຈະຕ້ອງໄດ້ຈາກຜູ້ນັ້ນຜູ້ນີ້ແລ້ວຈຶ່ງຊິເຮັດ, ເຮົາບໍ່ສາມາດລໍໄດ້. ແຕ່ວ່າມັນກໍບໍ່ໄດ້ແປວ່າຂ້ອຍບໍ່ເປັນຕາອີ່ຕົນເດີຊຸມເຈົ້າ, ຂ້ອຍກໍເປັນຕາອີ່ຕົນຄືກັນເດ້, ກໍເປັນຕາອີ່ຕົນຄືກັນ, ເຈັບແສບຄືກັນ, ເຈັບປວດຄືກັນເນາະ. ງານຫາກໍເຮັດໄດ້ 3-4 ເດືອນ, ຕອນນີ້ຍ່າງແນມເບິ່ງເພດານແລ້ວຮູ້ສຶກແບບວ່າ ເຮືອນຫັ້ນນະ ປານວ່າສ້າງມາຫຼາຍຟ້າຫຼາຍປີ ໝົ່ນໝອງເບິດເລີຍ. ຮູ້ສຶກເຖິງຄວາມມັນບໍ່ຄືເກົ່າຫັ້ນແຫຼະ, ແນມຂຶ້ນໄປແລ້ວມັນກໍຮູ້ສຶກວ່າມັນບໍ່ແໜ້ນຄືເກົ່ານະ, ມັນມີການປ່ຽນແປງໄປແລ້ວ. ແຕ່ຖ້າຫາກສົມມຸດວ່າໃຜຢາກຊ່ວຍເຫຼືອກໍໄດ້ເດີ, ເວົ້າແທ້ໄດ໋ເນາະ, ເພາະວ່າເຮົາກໍເຈັບໂຕໜັກຄືກັນ, ກະສູ້ຢູ່ແລ້ວ ແລ້ວກະຕ້ອງກ້າວຕໍ່ໄປຢູ່ແລ້ວ, ແລ້ວກະເຊື່ອວ່າເວລາມັນຈະເຮັດໃຫ້ທຸກຢ່າງດີຂຶ້ນ, ແຕ່ກະບໍ່ຮູ້ວ່າເວລາໃດ ມັນຊິໃຊ້ເວລາຟື້ນຟູຕົວເອງປານໃດ, ເພາະວ່າເຮົາມັນບໍ່ແມ່ນໂຕຄົນດຽວເດ້, ມີລູກມີເຕົ້າແດ່, ຄົນນ້ອຍກໍຍັງກິນນົມຜົງຢູ່, ແລ້ວກະວິກິດເນາະ, ນ້ຳມັນ ເຂົ້າຂອງເຄື່ອງໃຊ້ແພງ, ຄືແບບເຮົາບໍ່ໄດ້ເຈີໄພພິບັດແບບນີ້ນະ, ເຮົາກໍຍັງລຳບາກພໍແຮງ ແລ້ວມາເຈີແບບນີ້, ໂອ້ຕາຍ ຊີວິດຕິດລົບ. ແລະສຸດທ້າຍນີ້ເນາະ ກະຂໍຂອບໃຈທຸກໆຄົນທີ່ສົ່ງກຳລັງໃຈມາເປັນຫ່ວງ, ແລ້ວກະມີຫຼາຍໆຄົນກະແນະນຳບ່ອນຊື້ກະເບື້ອງລາຄາທີ່ວ່າດີ, ແລ້ວກະມີຄົນແນະນຳເລື່ອງແບບຊ່າງເລື່ອງຫຍັງແລ້ວສົ່ງເຂົ້າມາ, ໂອ້ຍ ຂ້ອຍຢາກຊ່ວຍເຈົ້າລ້າໆ ຈັ່ງຊີ້ກໍມີເນາະ. ຕ່າງແຕ່ວ່າເຮົາກໍໄດ້ລົມນຳເພິ່ນແລ້ວ, ແລ້ວກະກະເບື້ອງກໍຊື້ແລ້ວໆເນາະ, ເພາະວ່າມື້ທີ່ມັນເກີດເຫດຫັ້ນນະ ມັນໄຟຟ້າບໍ່ມີ, ອິນເຕີເນັດກະໃຊ້ບໍ່ໄດ້, ເຮົາກໍເລີຍຄິດຫຍັງບໍ່ອອກນະ. ເຮົາຮູ້ແຕ່ວ່າເຮົາຕ້ອງການກະເບື້ອງດ່ວນ, ເຮົາຮູ້ແຕ່ວ່າເຮົາຕ້ອງການຊ່າງດ່ວນເພື່ອມາສ້ອມ. ຄືນທຳອິດຫັ້ນນະ ທີ່ວ່າມັນຍັງບໍ່ທັນໄດ້ຫຍັງນະ, ເຈົ້າຮູ້ບໍ່? ຂ້ອຍນອນບໍ່ຫຼັບ, ຂ້ອຍຍັງຫວນຢູ່, ຂ້ອຍຢ້ານຝົນຕົກ, ເພາະວ່າເຄື່ອງຂອງຫຍັງເຮົາ ມັນເຕັມເຮືອນຫັ້ນນະ. ໂອ້ ຖ້າມາ ເພດານກໍຄືຊິລຸຊິໂລ ນອນບໍ່ຫຼັບ ຍ່າງຮ່ອນເບິດຄືນ. ແລ້ວກໍພິເສດເດີ ຂອບໃຈຄົນທີ່ຢູ່ຄຽງຂ້າງກັນເນາະ ເປັນກຳລັງໃຈໃຫ້ກັນ ແລ້ວກໍສູ້ໄປນຳກັນ ຕັ້ງໃຈແກ້ບັນຫາໄປພ້ອມໆກັນ. ຂອບໃຈພໍ່ແມ່ ອ້າຍເອື້ອຍນ້ອງ ທີ່ວ່າບໍ່ຖິ້ມບໍ່ປະກັນໃນຊ່ວງເວລານີ້. ຂອບໃຈໝູ່ເພື່ອນ ແລ້ວກະຂອບໃຈຄົນທີ່ຮ່ວມວຽກຮ່ວມງານນຳກັນ ຫຼາຍໆຄົນກະສົ່ງກຳລັງໃຈມາໃຫ້ເນາະ. ບາງຄົນກະສົ່ງເງິນຄຳມາຊ່ວຍຊື້ກະເບື້ອງ ແລ້ວກະຊ່ວຍຄ່າຊ່າງ. ບາງຄົນກະວ່າ ໂອ້ຍ ບໍ່ຕ້ອງອັນນັ້ນກະໄດ້ ເງິນນັ້ນໜ້ອຍໜຶ່ງບໍ່ເປັນຫຍັງ. ເຮົາບອກເລີຍວ່າ ບໍ່ວ່າຈະເປັນ 5,000 ກີບ 10,000 ກີບ ມັນກໍຄືນ້ຳໃຈ. ເພາະວ່າ ເວົ້າຕົງໆຊະເນາະ ເງິນໃນຖົງເພິ່ນນະ ຄັນເພິ່ນຊິບໍ່ຊ່ວຍເຮົາກໍບໍ່ເປັນຫຍັງ ແຕ່ເພິ່ນກໍມີນ້ຳໃຈທີ່ມາແບ່ງເບົາຄວາມເດືອດຮ້ອນຂອງເຮົາ. ກະຂອບໃຈຫຼາຍໆ ແລະ ຂໍຈົດຈຳໄວ້ໃນໃຈຕະຫຼອດໄປເນາະ ສຳລັບໃຜທີ່ຊ່ວຍເຫຼືອ. ແລ້ວກະພິເສດນ້ອງຊາຍເດີ ມາຊ່ວຍອະນາໄມຕັ້ງແຕ່ມື້ທຳອິດເນາະ ເລີກວຽກມາແລ້ວກະເມື່ອຍແທ້ເມື່ອຍວ່າ ກະຮີບແລ່ນມາຊ່ວຍຈົນເກືອບແຈ້ງ ໂທເອີ້ນໝູ່ເອີ້ນພວກມາຊ່ວຍເອື້ອຍ. ບໍ່ຖິ້ມບໍ່ປະກັນ ແບບສ່ຳນີ້ມັນກະດີໃຈກວ່າເງິນຮ້ອຍລ້ານພັນລ້ານອີກ. ໃນຊີວິດນີ້ກະຖືວ່າເປັນຄັ້ງທຳອິດເລີຍທີ່ພົບກັບໄພພິບັດແບບນີ້. ຮູ້ດີວ່າມັນໃຈສະຫຼາຍ ມັນເປັນຕາຢ້ານສ່ຳໃດ ແລ້ວກະຂວັນເສຍສ່ຳໃດ. ກະຂໍຂອບໃຈອີກເທື່ອໜຶ່ງເດີທຸກຄົນເດີ ທີ່ວ່າເປັນກຳລັງໃຈໃຫ້ ແລ້ວກະຊ່ວຍເຫຼືອເຫື່ອແຮງ ຊ່ວຍເຫຼືອເງິນຄຳ ຫຼືວ່າຊ່ວຍເຫຼືອເປັນທີ່ເພິ່ງທາງໃຈໃຫ້. ຂອບໃຈຫຼາຍໆເດີ. ສຳລັບເດືອນ 4 ຊິມານີ້ ທຸກຄົນຈ້າງງານແດ່ເດີ ເພາະຊິໄດ້ມີເງິນໄປໃຊ້ໜີ້. ຂອບໃຈ.